ສະບາຍດີອີກເທື່ອໜຶ່ງເນາະອາຈານນະ. ສຳລັບວິດີໂອກ່ອນໜ້ານີ້ ຂ້າພະເຈົ້າກະໄດ້ເຮັດວິດີໂອກ່ຽວກັບການເພີ່ມວິຊາສອນເນາະ, ການກຳນົດໂມງສອນ ແລະ ການສ້າງຕາຕະລາງ. ແລະ ສຳລັບວິດີໂອນີ້ເນາະ ຂ້າພະເຈົ້າຈະພາມາເບິ່ງການປ້ອນຄະແນນບາດນີ້ເນາະ. ກະເຮົາໄດ້ເຮັດໃຫ້ກັບອາຈານໄຕຄຳເນາະ ສຳລັບການເພີ່ມວິຊາສອນ, ກຳນົດໂມງ ແລະ ການສ້າງຕາຕະລາງ. ຖ້າເຮົາກຳນົດຖືກຢູ່ໃນເມນູທີ 11 12 13 ແລ້ວເນາະ, ຢູ່ໃນສ່ວນຂອງແອັບເນາະ, ຢູ່ໃນສ່ວນຂອງເບິ່ງແອັບນີ້ ໃນການປ້ອນຄະແນນນີ້ກະຈະບໍ່ມີບັນຫາເນາະອາຈານ. ຖ້າເຮົາກຳນົດຖືກຕ້ອງແລ້ວ ອາຈານກະມາປ້ອນເນາະ, ຢາກປ້ອນຄະແນນກະມາເລືອກໃສ່ A ບວກນີ້ ບ່ອນປ້ອນຄະແນນນີ້ເນາະ. ປຶບ ອາຈານກະໄປເລືອກວິຊາ ເຫັນບໍ່? ວິຊາທີ່ອາຈານກຳນົດຢູ່ໃນລະບົບ ມັນຈະອອກມາໂຊຢູ່ແອັບແບບນີ້ແຫຼະເນາະອາຈານເນາະ. ເລືອກວິຊາສອນໄດ້ສະບາຍເນາະ, ຄືຕົວຢ່າງພາສາລາວຊີ້ເນາະ, ເລືອກພາສາລາວ ເລືອກເດືອນ ເດືອນ 12 ຕົວຢ່າງ ຊັ້ນຮຽນ ປ.1 ຫ້ອງ 1 ກົດສະແດງ ປຶບ ນີ້ເນາະ. ອາຈານກະສາມາດປ້ອນໄດ້ ຕົວຢ່າງຜູ້ນີ້ໄດ້ເທົ່າໃດ ເທົ່າໃດເນາະ, ຜູ້ນີ້ໄດ້ 10 ຕົວຢ່າງວ່າໄດ້ 8 ໄດ້ 8 ຜູ້ນີ້ໄດ້ 9 ຕົວຢ່າງວ່າເນາະ ນີ້ເນາະ. ແລະ ທີນີ້ເນາະ ຕໍ່ໆໄປແລ້ວ ອາຈານກະສາມາດປ້ອນໄດ້ ແລະ ອາຈານກະກົດສະແດງເນາະ. ອາຈານຢ່າລືມເດ້ ສຳລັບຄູສອນຊື່ໆ ປ້ອນແລ້ວ ແລ້ວບໍ່ແມ່ນວ່າຊິບໍ່ກົດສະແດງເດ້, ອາຈານຕ້ອງໄດ້ກົດສະແດງ ເພາະວ່າອາຈານຈະສັງເກດເຫັນຕົວເລກຍັງເປັນຕົວສີແດງຢູ່ເນາະ. ສະນັ້ນອາຈານຜູ້ທີ່ສອນ ບໍ່ແມ່ນແອັດມິນຂອງໂຮງຮຽນ ເວລາປ້ອນຄະແນນແລ້ວຕ້ອງມາກົດທີ່ປຸ່ມສະແດງເນາະອາຈານເນາະ, ກົດທີ່ປຸ່ມສະແດງເດ້. ອາຈານຈະສັງເກດເຫັນໄດ້ຕົວເລກຊິເປັນໂຕສີຂາວເນາະອາຈານເນາະ, ສີຂາວແບບນີ້. ສ່ວນວິຊາອື່ນເນາະອາຈານເນາະ, ວິຊາຄະນິດສາດ ຕົວຢ່າງວ່າອາຈານເລືອກເດືອນ 12 ຄືກັນເນາະ, ຫ້ອງ 1 ປ.1 ຫ້ອງ 1 ກົດສະແດງນີ້ເນາະອາຈານ. ອາຈານກໍສາມາດປ້ອນໄດ້ເນາະອາຈານເນາະ, ປ້ອນໄດ້. ແລ້ວຄະແນນທີ່ປ້ອນໄປ ລອງມາກວດເບິ່ງ ມັນເຂົ້າມາບໍ່ອາຈານເນາະ. ປ.1 ຫ້ອງ 1 ວິຊາພາສາລາວທີ່ເຮົາປ້ອນກັນໄປກີ້ນີ້ ນີ້ເດ້ເນາະ, ມັນກໍແລ່ນເຂົ້າມານີ້ອາຈານ. ສະນັ້ນອາຈານຕ້ອງລຶບກ່ອນເດີອາຈານເດີ. ອັນນີ້ເປັນຄະແນນທີ່ຂ້າພະເຈົ້າທົດລອງເນາະ, ລຶບອອກ. ໂອເຄເນາະ, ລຶບ. ໂອເຄ ລຶບແລ້ວເນາະ. ສ່ວນວິຊາອື່ນໆກໍສາມາດເລືອກປ້ອນໄດ້ຕາມເດືອນເລີຍເດີອາຈານເດີ. ອາດຈະຄົບແລ້ວລະ ສຳລັບວິຊາທີ່ເຮົາກຳນົດມາຢູ່ເມນູ 11 12 13 ເນາະ. ກໍຊິມີປະມານນີ້ສຳລັບການປ້ອນຄະແນນເນາະອາຈານເນາະ, ໜ້າຈະບໍ່ມີບັນຫາຖ້າເຮົາກຳນົດຖືກຢູ່ໃນລະບົບເຮົາແລ້ວເນາະ. ຂໍຂອບໃຈອາຈານ.